ເຄ ພໍ່ພີ່ນ້ອງເນາະ ເປີດພາບມາກະຢູ່ກັບທີມງານ ສະບາຍດີເດີ ບ່າວຕູນ ແລ້ວກໍນ້ອງບອງ ພີ່ນ້ອງເນາະ. ກາບທັກທາຍສະບາຍດີເດີພີ່ນ້ອງເດີ ມາພໍ້ກັນອີກແລ້ວພີ່ນ້ອງເອີຍ ຢູ່ກັບບ່າວຕູນນ້ອງບອງ ທາງບ່າວຕູນແລ້ວກໍນ້ອງບອງໂທຫາພີ່ນ້ອງ ລາຍລະອຽດກໍພຸ້ນແຫຼະ ໃຫ້ເຂົາເຈົ້າອະທິບາຍວ່າເລື່ອງລາວອັນໃດ ຄືວ່າໂທມາ ເພາະວ່າບ່າວເຈັບແລ້ວກໍບ່າວຈັນກໍບໍ່ທັນໄດ້ໄປຫາອ້າຍຕຽງຊ້ຳ ເພາະເຮົາເດີນທາງມາກໍແຕ່ເຊົ້າພຸ້ນນະ. ແມ່ນ ນີ້ໄປຫາບ່າວຈັນນະ 7 ໂມງນະ. ໂດຍ 7 ໂມງ 7 ໂມງແຕ່ເຊົ້າເລີຍ ບໍ່ເຄີຍຕື່ນເຊົ້າປານນີ້ ບ່າວຕູນເອີຍ ຮັກແພງອີ່ຫຼີລໍ ຈຶ່ງເຮັດໄດ້ສ່ຳນີ້. ຂອບຄຸນຫຼາຍໆ ທາງບ່າວເຈັບ ເພິ່ນເຊື່ອຢູ່ ເວົ້າເລື່ອງແບບນີ້ ບ່າວເຈັບກໍໄປໄວມາໄວອີ່ຫຼີ. ເວົ້າແຮງເດີ ເຈົ້າບໍ່ໄດ້ໃສ່ໄມ. ໄດ້ຍິນຢູ່. ໂດຍ ກໍເມຍເປັນຄົນໂທຫາ ພໍດີແມ່ເຖົ້າໂທມາແຕ່ເຊົ້າ ໂທຫາເມຍ ບອກວ່າປ້າບວນບໍ່ສະບາຍ ຢາກໄປໂຮງໝໍ ແຕ່ບ່າວຕູນຄິດວ່າໜ້າຈະອາການເກົ່າຫັ້ນແຫຼະ ອາການເກົ່າຫັ້ນນະ. ທີນີ້ກໍເລີຍໂທຫາບ່າວເຈັບ ຫາລົບກວນບ່າວເຈັບພາໄປໂຮງໝໍແດ່ ໄປເຊກອງ ຕາມທີ່ແມ່ເຖົ້າເວົ້າ ແມ່ນບໍ່? ໂດຍ. ແລ້ວກະການເດີນທາງໃນຄັ້ງນີ້ ພໍດີບ່າວຕູນບໍ່ໄດ້ໄປນຳ ມີແຕ່ເມຍໄປ ແລ້ວກະອັນເລີຍ ບ່າວເຈັບກັບບ່າວຈັນ. ໂດຍ. ກະມີຫຍັງກະລົມກັນນຳແພດນຳໝໍຫັ້ນນະ ຢ້ານເມຍບໍ່ກ້າເວົ້າແດ່ນະ ກະຝາກນຳບ່າວເຈັບບ່າວຈັນ. ກໍບ່າວຕູນບໍ່ໄດ້ເດີນທາງໄປຄັ້ງນີ້ ກໍຄືໄດ້ນັດທີມງານເຊຍຫຍ້າ ໄປເຊຍຫຍ້າສວນກາເຟ. ເລື່ອນບໍ່ໄດ້ບໍ່? ໂອ້ ບໍ່ໄດ້. ເຂົາກໍຄາວຽກ ແຕ່ວ່າເຂົາຍອມພັກມື້ນີ້. ແມ່ນ ເຂົາຍອມພັກມື້ນີ້ ບາງເທື່ອແຕ່ມື້ດຽວນັ້ນແຫຼະ ກໍເລີຍວ່າ ກໍເລີຍຄິດວ່າຈັ່ງຊີ້ນະ ຄັນໃຫ້ເມຍໄປຊວນ ແຮ່ງຍາກອີກ. ແຮ່ງແບບນີ້ນະ. ແມ່ນ ແບບທ້ອງໃຫຍ່ຈັ່ງຊີ້ນະ ຍາກໄປຊວນ. ດີກວ່າໄປທາງພຸ້ນຊະ ທາງພຸ້ນກໍມີບ່າວເຈັບແດ່ ເບິ່ງບ່າວຈັນແດ່ ເວົ້າເລື່ອງການເວົ້າການວ່ານະ ແຕ່ເລື່ອງການໄປການມາຫຍັງກໍຄ່ອຍໄປຄ່ອຍມາ ນ້ຳມົກນ້ຳມັນໃສ່ເທົ່າໃດກໍບໍ່ຕ້ອງເກງໃຈ ບອກເມຍແບບຕື່ມ. ມີໂອກາດລະ. ແມ່ນບໍ່ເຈ້? ເຮົາຕ້ອງ ໂຕນີ້ມັນຕ້ອງໄດ້ໃສ່ຢູ່ແລ້ວເນາະ ແມ່ນບໍ່ ບ່າວເຈັບ? ໂດຍ. ແຕ່ບໍ່ເຖິງກັນວ່າເຕັມຕອກເຕັມຖັງ ຄຳວ່າລົດນີ້ ລົດຄືຜູ້ທີ່ນຳພາໃຫ້ເຮົາໄປຮອດຈຸດໝາຍປາຍທາງ. ແມ່ນ. ຫັ້ນນະ ເພາະສະນັ້ນນ້ຳມັນກະສ່ວນໜຶ່ງທີ່ສຳຄັນ ສຳຄັນທີ່ສຸດແລ້ວນ້ຳມັນ. ສຳຄັນເລີຍ. ອັນນັ້ນນະ ເປັນໄປຈັ່ງຊັ້ນ. ແລ້ວກະຂໍໃນຄັ້ງນີ້ກໍຄືໄປປຸບໄປປັບເລີຍນະ ແບບບໍ່ຕ້ອງວ່າຊິແວ່ນັ້ນແວ່ນີ້ນະ ຄືແບບໄປກວດປຸບປຸບປຸບມາ. ກໍຂຶ້ນກັບນ້ອງເພິ່ນລະ ເພິ່ນຂີ່ລົດທົນສ່ຳໃດ. ແມ່ນ ເປັນຫ່ວງຢ້ານນ້ອງເພິ່ນເມົາລົດ ສອງ ຫຼັກໆກໍຄືຜູ້ເຈັບຜູ້ເປັນນັ້ນເຮົາບໍ່ຮູ້ເດ້. ເນາະ. ເຮົາບໍ່ຮູ້ເດ້ ຜູ້ເຈັບຜູ້ເປັນເດ້ ເປັນແນວໃດແນວໃດນະ ປະມານນັ້ນນະ ແຕ່ເປັນແນວໃດກໍໂທຫາ. ແລ້ວກໍຊິອອກໄປສວນ. ທີ່ຈິງເຮົາຢາກໃຫ້ບ່າວຕູນໄປນຳຫັ້ນແຫຼະ ແມ່ນ ພີ່ນ້ອງເອີຍ. ຢາກໄປຄືກັນນະ ກໍທີ່ຢາກໄປກໍຄືບໍ່ແມ່ນຜູ້ອື່ນຜູ້ໄກ ກໍເປັນປ້າເຮົາເອງ ເປັນຜູ້ໄປ ແຕ່ວ່າມາຄິດໃສ່ວ່າ ດ້ວຍຄວາມວ່າເຮົາກໍບໍ່ແມ່ນແພດ ບໍ່ແມ່ນໝໍນະ ໄປຫຼາຍກໍມັນກໍສ່ຳນັ້ນແຫຼະ. ແລ້ວຄາວຽກ ຫຼັກໆກໍຄາວຽກຫັ້ນແຫຼະ ໄປກາເຟເດ້ ກໍບໍ່ຮູ້ວ່າຊິຍັງຫຼືບໍ່ ຕາຍເບິດແລ້ວບໍ່ຈັກກາເຟນີ້ ມີແຕ່ຈັ່ງຊັ້ນ. ໄປຊະ ຄ່ອຍໄປຄ່ອຍມາເດ້. ໂດຍ ໂດຍ. ໃຈກໍບໍ່ສະບາຍຄືກັນ. ຮະ? ບໍ່ສະບາຍຄືກັນເດ້ ທີມງານກໍໄດ້ ເຮົາກໍເປັນຫວັດ. ໄປ ໂອເຄ ບັດນີ້ເດີ. ໂອເຄ ໂອເຄ ເດີນທາງປອດໄພ ຄ່ອຍໄປຄ່ອຍມາເດ້. ໂດຍ ໂດຍ ໂດຍ. ເອົາເມືອສວນຄືກັນ. ໂດຍ ໂດຍ. ໂດຍ. ໄປ ຈັບໃຫ້ແດ່ ຈັກຊັ້ນເດີ. ໂດຍ ໂດຍ ໄປ ເດີນທາງ ເດີນທາງ ໄປຫາປ້າເພິ່ນບໍ່? ໂດຍ. ໄປຫາເພິ່ນ ໄປຫາປ້າຢູ່ພຸ້ນເລີຍ ຢູ່ບ້ານນາຮັງ. ໄປ. ໂອເຄ ໄປພີ່ນ້ອງ ເດີນທາງໄປຕໍ່ພີ່ນ້ອງເອີຍ. ທີ່ຈິງບ່າວຕູນລາວກໍຢາກໄປນະພີ່ນ້ອງ ຄືຮູ້ນະ ບໍ່ມີໃຜຢາກ ໃຫ້ເມຍເດີນທາງໄປຄົນດຽວພີ່ນ້ອງເນາະ. ມີຫຍັງກໍຢ່າດຣາມາບ່າວຕູນເພິ່ນ ເພິ່ນຮູ້ຈັກ. ທາງນີ້ກໍເຮັດເລີຍພີ່ນ້ອງ ເຮືອນກໍເຮັດ ສວນກາເຟກໍເຮັດ ໄປ ວຽກຫຼາຍ. ຄົນບໍ່ສະບາຍກໍຄືບ່າວຕູນເວົ້າຫັ້ນແຫຼະພີ່ນ້ອງ ໄປຫຼາຍຄົນກໍບໍ່ຈັກຊິຊ່ອຍຫຍັງ. ເພິ່ນໄປເຮັດວຽກທາງນັ້ນ ທາງນີ້ເພິ່ນກໍໃຫ້ເມຍເພິ່ນຈັດການ. ທີມງານເຮົາກໍຊິເບິ່ງນຳກັນແຫຼະພີ່ນ້ອງເອີຍ. ໄປກັບບ່າວຈັນກໍຊິໄດ້ຕິ ບ່າວຈັນເຂົ້າໂຮງບອກໂຮງບານ. ເຮົາບໍ່ຈື່ເສັ້ນທາງບໍ່ຈັກ ແຕ່ເຮົາກໍໄປຕະຫຼອດຢູ່ ໄປຫຼາຍເທື່ອແລ້ວ ປະມານນັ້ນພີ່ນ້ອງເອີຍ. ແຕ່ວ່າໄປເຈີຢູ່ທີ່ບ້ານພີ່ສາວນ້ອງບອງ ໄປ ມາພີ່ນ້ອງເອີຍ ເຂົ້າທາງໝູ່ບ້ານນ້ອງບອງ ບໍ່ແມ່ນບ້ານນ້ອງບອງ ບ້ານເກົ່າ ໝູ່ບ້ານເກົ່າຂອງນ້ອງບອງ ເວົ້າຖືກເດ້. ບໍ່ໄດ້ໄປນຳບ່າວຕຽງເດີພີ່ນ້ອງເດີ. ບ່າວຕຽງລົງມາເມື່ອໃດ? ເມື່ອວານ ເມື່ອວານ ຮອດມື້ວານນີ້ບໍ່? ແມ່ນ ໄປນຳກັນເບິດມື້ເມື່ອວານ. ແຕ່ວ່າມື້ນີ້ກໍເພິ່ນວ່າຊິໄປຢາມບ່າວຈັນແດ່ ຢ້ຽມທີມງານ ແລ້ວກໍໄປທາງບ້ານນ້ອງພິນ. ເຮັດແນວໃດບ່າວຈັນກໍມານຳເຮົາແຫຼະ ມື້ອື່ນຊະ. ເຮົາຫຼີກລ່ຽງບໍ່ໄດ້ເດ້ ຄວາມເຈັບເປັນ ນ້ອງນະ. ເຮົາກໍຢາກໄປນຳແມ່ຕຽງຫັ້ນແຫຼະ ຄັນຊິວ່າກໍໄດ້. ແຕ່ວ່າທາງນີ້ກໍເຈັບເປັນ ກໍຊ່ອຍເຫຼືອກັນ ບໍ່ຊ່ອຍຍາມນີ້ຊິຊ່ອຍຍາມໃດພີ່ນ້ອງ. ເຮົາມີລົດ ຍາມເຮົາມີ ຍາມເຈັບເປັນນີ້ແຫຼະ ເຮົາຊ່ອຍໄດ້. ເງິນຄຳເຮົາຊ່ອຍບໍ່ໄດ້ ເຮົາມີຫຍັງເຮົາກໍຊ່ອຍໄດ້. ເຮົາມີລົດນີ້ແຫຼະ ມີແຕ່ລົດນັ້ນແຫຼະ. ໃສ່ເຮືອນຊານ ໂອ້ຍ ນີ້ເຮືອນຫຼັງໃຫຍ່. ເຮືອນຫຼັງໃຫຍ່ບໍ່ນ້ອງບອງ? ແມ່ນ ໃຫຍ່ແລ້ວ ເຮືອນທີມງານເຮັດໃຫ້. ໄປລົງ. ບໍ່ສະບາຍຄືກັນພີ່ນ້ອງເອີຍ. ໄປເບິດແລ້ວ ປະມານນີ້ ມີແຕ່ວ່າລໍຖ້າເອື້ອຍຂອງເພິ່ນກ່ອນ. ສະບາຍດີເດີ. ນົບ ໄຫວບໍ່? ຍິ້ມ ຮູ້ຢູ່ ຝືນຍິ້ມຢູ່. ແມ່ຊິໄປບໍ່? ໄປບໍ່? ສະບາຍດີເດີ. ນົບ ໄດ້ ແມ່ນເລີຍ. ໄປ ຂຶ້ນລົດເລີຍ ຢ້ານມັນຊິຊັກຊ້າ. ມາ ເປີດປະຕູໃຫ້ແມ່. ຈັກໃຜລະຊິເມົາຈັກໜ້ອຍ. ໄປເຂົ້າເລີຍ. ນ້ອງນີ້ເມົາຢູ່ແລ້ວ. ລົດເປື້ອນແດ່ ບໍ່ໄດ້ລ້າງ. ໄປຂຶ້ນ ຂຶ້ນເລີຍ. ວານໃຫ້ເຕົ້າເອົາມຸມໄປປັງ. ພຸ້ນ ຂຶ້ນທາງໃດກໍໄດ້. ພຸ້ນ ນ້ອງບວນພຸ້ນ ຍ່າງໄປເບື້ອງນັ້ນເລີຍ. ໄປ ນ້ອງບອງຂຶ້ນ. ຊີ້ນໃຫ້ອາເມອັດ. ໄປ ເດີນທາງວັນນີ້ ບໍ່ໄດ້ໄປກັບທີມງານ ໄປສົ່ງພີ່ສາວຂອງນ້ອງບອງກ່ອນພີ່ນ້ອງເອີຍ. ຍິນບໍ່? ເບິ່ງເຮືອນໃຫ້ແດ່ເດີ. ໄປພີ່ນ້ອງເອີຍ ເດີນທາງຕໍ່. ຮູ້ແລ້ວຄົນເມົາ ເບິ່ງທຳອິດຄືນ້ອງບວນຊິເມົາ ວັນສຸດທ້າຍນ້ອງບອງ. ກິນບໍ່ຢານ້ອງບອງ? ຖືພາຢູ່ ກິນບໍ່ໄດ້. ອໍ ລືມໄປ. ອ່ະ ຄ່ອຍໄປນັ້ນແຫຼະ ດຽວກໍຊິນຕິ ບໍ່ທັນໄດ້ຊິນເນາະ ນັ່ງລົດດົນ. ອໍ ຈັ່ງນັ້ນບໍ່ຕູນຊື້ໃຫ້ ຊື້ ດຽວເປີດປະທຸນ ແລ້ວລະ ຊຸບເປີຄາຍົກສູງ. ຮັລໂຫຼ ຕະໝູດ. ໄປ ພີ່ນ້ອງເດີນທາງ ແຕ່ວ່າຊິຖ່າຍເປັນຊ່ວງເອົາ ເພາະວ່າ ບັດໂທລະສັບບ່າວເຈັບໝົດແລ້ວພີ່ນ້ອງ. ບໍ່ໄດ້ສາກໂທລະສັບ ມື້ຄືນນອນແບບບໍ່ຮູ້ໂຕນະ ຫຼັບຕອນໃດບໍ່ໄດ້ສາກ ພໍດີໄຟເບິດເລີຍ. ເລີຍຕື່ນເຊົ້າມາກໍມາຫານ້ອງບອງ. ທາງນີ້ກໍກຳລັງຊິເດີນທາງໄປໄຮ່ໄປສວນໄປນາ ປະມານນີ້. ໄປເດີນທາງຕໍ່. ໂອເຄ ພີ່ນ້ອງເນາະ ເປີດພາບມາກະຢູ່ທີ່ໂຮງໝໍແຂວງເຊກອງເປັນທີ່ຮຽບຮ້ອຍພີ່ນ້ອງ. ທາງບ່າວຈັນ ແລ້ວກະນ້ອງບອງ ທຸກຄົນຢູ່ໃນພີ່ນ້ອງເນາະ. ແຕ່ວ່າບ່າວເຈັບກໍອອກມາເປີດຄລິບພີ່ນ້ອງເອີຍ ເພາະວ່າມື້ກີ້ນີ້ໄຟເບິດ ເຂົ້າໄປສາກພີ່ນ້ອງເອີຍ. ມີແຕ່ວ່າລາຍລະອຽດຄືພຸ້ນແຫຼະ ໜ້າຊິໄປຫານ້ອງບອງ ແລ້ວກໍຖາມນ້ອງເພິ່ນພີ່ນ້ອງເນາະ ປະມານນີ້. ມີແຕ່ວ່າຝາກຕິດຕາມໃຫ້ກຳລັງໃຈໄປນຳກັນພີ່ນ້ອງນະ ວ່າຊິເປັນແບບໃດ. ໜ້າຊິດົນເຕີບຢູ່ ເພາະວ່າມີທັງເຈັບຄໍ ເຈັບທ້ອງ ຫຼາຍແນວພີ່ນ້ອງເອີຍ. ແຕ່ວ່າຖ້າເບິ່ງນຳກັນວ່າຄ່າສິ້ນເປືອງເທົ່າໃດເທົ່າໃດ ດຽວວ່າກັນພີ່ນ້ອງເອີຍ. ພໍດີທາງນ້ອງບອງເພິ່ນກຳລັງເຄຍບິນຈ່າຍເງິນກ່ອນ ກ່ອນຊິເຂົ້າໄປກວດພີ່ນ້ອງ. ກວດອັນນີ້ລາຄາເທົ່າໃດ ກວດອັນນີ້ລາຄາເທົ່າໃດ ປະມານນັ້ນ. ຖ້າເບິ່ງໄປນຳກັນພີ່ນ້ອງ. ໄປດີເດີ. ໄປຫ້ອງໃດກ່ອນ? ເບີ 22 ກັບ 24. ຫ້ອງໃດກ່ອນ? ເທົ່າໃດເບິດນີ້ ຄ່າຢາ? ຄ່າຢາເບິດ 170,000. 170,000 ບໍ່ແພງນະ ຄິດວ່າສີ່ຫ້າແສນລ້ານ. ລ້ຽວຊ້າຍ ຮະ? ຫ້ອງເບີ 22 ກັບ 24. ອໍ 22 ແລ້ວກໍ 24 ບໍ່? ໂດຍ. ໜ້າຈະເປັນທາງນີ້ມັ້ງ ທາງນີ້ ແຕ່ວ່າເຂົາເຈົ້າບອກ ເຈົ້າກວດອີ່ຫຍັງກ່ອນ? ນີ້ໆໆ ອີກ ນີ້ເດ້ ແມ່ນລະ ໄປ. ຫ້ອງເຈາະເລືອດພີ່ນ້ອງເອີຍ. ຫ້າມຖ່າຍຮູບ. ມາ ນ້ອງບວນມານັ່ງ ມານັ່ງ ຜູ້ສາວ ຜູ້ສາວເອີຍ ມາພີ້ ມາພີ້ ນັ່ງນີ້. ນີ້ຫ້ອງເອັກສເຣຣູມ ຫ້ອງສ່ອງເບິ່ງຫັ້ນນະພີ່ນ້ອງເອີຍ. ທາງນ້ອງບອງພຸ້ນແຫຼະ ນັ່ງໂສກເສົ້າຢູ່. ໂສກເສົ້າຫຍັງນໍ? ຄິດຮອດບ້ານບໍ່? ບໍ່. ຫຼືວ່າເມົາ? ບໍ່ເມົາ. ເປັນຫຍັງຄືວ່າອັດດັງ? ມີປ້າຍຂຽນໄວ້. ຫຶ? ມີປ້າຍຂຽນໄວ້ຢ້ານ. ຢ້ານເຮັດຫຍັງ? ຫັ້ນເດ້ ມີປ້າຍຂຽນໄວ້ຢູ່ລຸ່ມ. ມັນຢ້ານ. ອໍ ມັນຢ້ານຈະໄປນັ່ງຢູ່. ອໍ ມີປ້າຍນີ້ນີ້. ອໍ ກໍໄດ້ຢ້ານ. ເຂົາບໍ່ໃຫ້ສ່ອງ ເຂົາບໍ່ໃຫ້ສ່ອງເບິ່ງຫັ້ນນະ. ແມ່ມ່ານບໍ່ໄດ້. ແມ່ເຖົ້າບໍ່ຕູນ ກິນເຂົ້າກິນນ້ຳແລ້ວບໍ່? ນ້ອງ ຍັງດົນເດ້ນີ້. ນ້ອງກິນແລ້ວ ແຕ່ວ່າຫິວອີກ. ຫິວອີກ. ເອີ ຈັກໜ້ອຍຊິ ຖອກແລ້ວ ພາໄປກິນ ຢ້ານ. ຈະຖອກອອກເລີຍ ກິນແລ້ວກໍຖອກ ຂີ່ລົດນີ້ຖອກອອກເລີຍພີ່ນ້ອງເອີຍ. ເຫຼືອແຕ່ແມ່ແລ້ວບໍ່ໄດ້ຖອກ. ແມ່ບໍ່ເມົາ. ນ້ອງບວນກໍຖອກ ຄິດວ່າຜູ້ນີ້ແຫຼະບໍ່ລອດທຳອິດ. ຄືກັນ ຄິດຄືກັນ. ກ່ອນຊິອອກໄປກໍຄິດຢູ່ວ່າ ແມ່ນີ້ຊິລອດຢູ່ບໍ່? ສຸດທ້າຍລອດເສີຍ. ຢ່າປະໝາດເດີ. ນະ ມີແຕ່ວ່າລໍຖ້າເບິ່ງ ມັນມີຈັກພະຍາດນ້ອງບວນ? ສາມ. ໜຶ່ງ ທຳອິດເຮົາກວດເລີຍຮະ. ໜຶ່ງແມ່ນເຈັບຄໍ. ຫຶ? ໜຶ່ງແມ່ນເຈັບຄໍ ສອງໄປ ສາມທ້ອງນ້ອຍ. ທ້ອງນ້ອຍ. ແຕ່ວ່າເລືອດກະເຈາະແລ້ວ ເລືອດກະເຈາະແລ້ວ. ຖາມເບິ່ງອີກ. ມີແຕ່ວ່າຍັງຊິຊອງ ພໍ່ຫັ້ນແມ່ນເພິ່ນໃຫ້ຊອງຕອນແລງ ຕອນນີ້ເພິ່ນພັກວຽກແລ້ວ. ຕອນແລງຈັກໂມງເຂົາເຂົ້າວຽກເດນີ້? ຖ້າ ໜ້າຈະເປັນໄດ້ຖ້າ ເຮັດແນວໃດ? ເຮົາມາໄກເດ້ ຊິເມືອກັບໄປກັບມາໃຫ້ມັນຊິໄກ. ນີ້ແຫຼະ ຈັກໜ້ອຍແລ້ວ ອັນນີ້ກໍຄັນເພິ່ນວ່າເພິ່ນພັກກໍອອກໄປກິນເຂົ້າ ກິນເຂົ້າກິນນ້ຳ. ເຈັບຫົວ. ເຈັບຫົວ. ຢູ່ໂຮງໝໍແລ້ວນີ້ ຢ້ານເຮັດຫຍັງ? ໄປກວດ. ບໍ່ແມ່ນແບບເຈັບ ບໍ່ແມ່ນແບບເຈັບວ່າໄຂ້ ແບບເຈັບແບບເຮົາຄິດຫຼາຍນັ້ນແຫຼະ ມັນເຈັບຫົວ. ຄິດຫຼາຍເຮັດຫຍັງ? ຄິດຫຍັງມັນປວດສະໝອງ? ໄປພີ່ນ້ອງ ຮຽບຮ້ອຍເບິດເລີຍນະ ຊອງຮຽບຮ້ອຍເບິດ. ມີແຕ່ວ່າໄປຫາບ່ອນກວດກ່ອນພີ່ນ້ອງ ບ່ອນເກົ່າຂັ້ນແລກທີ່ເຮົາກວດທຳອິດພີ່ນ້ອງ. ໄປ ພໍດີເບົາເຈັບກໍສ່ອງໄປເບິ່ງ ສ່ອງຂາຕົວເອງກໍບໍ່ເປັນຫຍັງ ໝໍເພິ່ນວ່າ. ໄປ ພຸ້ນ ໄປ. ເຈົ້າຈື່ບໍ່ເບີຫຍັງ? ເບີ 14 ແມ່ນລະ. ນີ້ ເພິ່ນບໍ່ຢູ່ບັດນີ້ ເສັດບັດ ນັ່ງຖ້າ ນັ່ງ. ແມ່ນບໍ່ຢູ່ ແມ່ນບໍ່ຢູ່ນີ້? ນ້ອງນີ້ແຫຼະ ຫ້ອງກວດພະຍາດເດ້. ເພິ່ນບອກວ່າຫ້ອງກວດພະຍາດບໍ່? ແມ່ນ ນີ້ແຫຼະຫ້ອງກວດພະຍາດ. ໄປສັກຢາໄດ້ມື້ລະບໍ່? ໄປ ຍັງ ຍັງບໍ່? ມີນາຍແຊໄປສັກຢາເນາະ. ຢູ່ໂສກເສົ້າຢູ່ ໄປຈ່າຍເງິນຄ່າຢາຍັງ? ໂສກເສົ້າຢູ່ພີ່ນ້ອງເອີຍ. ຍິ້ມແມ່ ຍິ້ມ ຍິ້ມ. ຂອບຕາດຳ. ນອນເດິກ. ບໍ່ໄດ້ນອນເດິກ ແຕ່ວ່າເພິ່ນບໍ່ສະບາຍແບບນັ້ນແຫຼະ ຂອບຕາດຳ. ຈັກຊິເຮັດແບບໃດ ນອນກໍບໍ່ຄ່ອຍຫຼັບດອກ. ອ່ະ ນ້ອງບອງ ເກັບໄວ້ເບິດ. ໂອເຄ ພີ່ນ້ອງ ເປີດພາບມາ ນີ້ແຫຼະຫ້ອງຄອດລູກພີ່ນ້ອງເອີຍ ແຕ່ບໍ່ກ້າຖ່າຍປານໃດ ນີ້ແຫຼະ ນອນພັກຜ່ອນແບບນີ້ແຫຼະ. ເອົານ້ຳງຽວໄປຖອກໃສ່ຕູ້ ກັບມາກິນ. ເຈັບແຮງບໍ່? ແມ່ນ ເຈັບແຮງ. ເຈັບແຮງບໍ່? ເຈັບ. ເຈັບທ້ອງນ້ອຍ ເຈັບຄໍ. ໂດຍ. ເຈັບຄໍຫວາ? ເຈັບທັງສອງ. ເຈັບທັງສອງ. ເຈັບຄໍ ເຈັບເອິກ ເຈັບທ້ອງນ້ອຍ. ເຈັບຫຼາຍ ເຈັບໃສກ່ອນ? ເຈັບທ້ອງນ້ອຍກ່ອນ ເຈັບທ້ອງນ້ອຍກ່ອນ ແລ້ວກໍຈາກນັ້ນກໍເຈັບຄໍ. ໃຫ້ລາວກິນຢາໃສ່ນະ. ໂອ້ ບໍ່ວ່າງ ຂ້ອຍເຈັບປາດດື້ ໄປ. ອັນນີ້ກໍຈັກອາຍຈັກໜ້າບູດ ບໍ່ໝັ້ນໃຈເລີຍພີ່ນ້ອງ. ຄັນປິດກ້ອງຍາມໃດຍິ້ມ. ຍິ້ມແມ່ ຍິ້ມແບບນັ້ນແຫຼະ ບໍ່ຕ້ອງບູດຫຼາຍ. ແຕ່ວ່າສຳເລັດລຽບຮ້ອຍກໍເຮົາຊິຈົບຄລິບ ແລ້ວກໍພາຈູນ້ອງເພິ່ນໄປກິນເຂົ້າກັບແມ່. ບໍ່ຮູ້ວ່າແມ່ເພິ່ນຢາກກິນຫຍັງ ແຕ່ວ່າເງິນບໍ່ມີ ເຮັດແນວໃດບາດ? ເພິ່ນໄດ້ສັກຢາໃຫ້ບໍ່? ໄປພີ່ນ້ອງເອີຍ ໄປຈ່າຍຄ່າຢາ ແລ້ວກໍຮັບເອົາຢາ. ໄປ. ເພາະວ່າເຮົາກໍບໍ່ຄ່ອຍໄດ້ຖ່າຍ ແບັດມັນບໍ່ຄ່ອຍດີປານໃດພີ່ນ້ອງ. ເບີຫ້ອງ 11 ກ່ອນ ນ້ອງບອງເດີ. ໄປພີ່ນ້ອງເອີຍ ຫາຫ້ອງເບີ 11 ກ່ອນ. ນີ້ເບີ 13 ມັນ ນີ້ເບີ 11 ນີ້ ແມ່ນບໍ່? ໄປຍັງທາງນັ້ນ? ຈັນຊິໄປທາງນັ້ນ. ນີ້ຫ້ອງຢາ. ຖ່າຍຍັງເພິ່ນບໍ່ໃຫ້ຖ່າຍ ຊິມາຖ່າຍຮູບ. ໄປ ໄປພີ່ນ້ອງເອີຍ ບໍ່ມີຢາ. ຈົວ ຈະອອກໄປຊື້ຢູ່ນອກກ່ອນພີ່ນ້ອງ ຢູ່ຄລີນິກ ຫຼືວ່າຢູ່ຮ້ານຂາຍຢາພີ່ນ້ອງ. ໄປກັບນ້ອງບວນ. ເຂົ້າເລີຍ. ລະລົດລະວາໂກ. ໄປ ເປີດປະຕູໃຫ້ແດ່. ໄປນ້ອງບອງ. ບະຍິ ມັນເຍອະ ເຍອະ ເຍອະ ບໍ່ມີຢາ. ໄປ ຂຶ້ນລົດນ້ອງບອງ. ຫິວເຂົ້າເດ້. ຫິວເຂົ້າ ບໍ່ ຊື້ຢາກ່ອນ ອົດ. ຈັກໜ້ອຍຊິພາໄປກິນຢູ່ ນ້ອງເອີຍ. ໄປ ເພາະວ່າບໍ່ມີຢາ ແຕ່ວ່າໄປຊື້ຢາແລ້ວກະໃຫ້ນ້ອງເພິ່ນກິນໄປນະ. ໄປ ເຂົ້າ. ໂອເຄ ພໍ່ແມ່ພີ່ນ້ອງນະ ທາງບ່າວເຈັບກໍຊິຈົບຄລິບກ່ອນເດີພີ່ນ້ອງເດີ. ແຕ່ວ່າຊິພານ້ອງເພິ່ນໄປຊື້ຢາພີ່ນ້ອງເອີຍ. ແຕ່ວ່າກວດລຽບຮ້ອຍແລ້ວ ເຂົາເຈົ້າວາງຢາເປັນທີ່ລຽບຮ້ອຍ. ແຕ່ຢູ່ຫັ້ນເບິດບໍ່? ໂດຍ. ດຽວວ່າກັນພີ່ນ້ອງເອີຍ ເຈີກັນຄລິບໜ້າພີ່ນ້ອງນະ. ສຳລັບຄລິບນີ້ ສະບາຍດີເດີ. ສະບາຍດີເດີ. ໄປ.